ໃຈຂອງລູກຄ້າທີ່ມາໃຊ້ບໍລິການຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ. ສະມາຊິກພາຍໃນກຸ່ມ, ນ້ອງເອງມີຊື່ວ່າ ນາງເກດມະນີ ແກ້ວອຸດົມ. ນ້ອງເອງມີຊື່ວ່າ ນາງວິໄລ ພົງສະຫວັນ. ໂດຍ, ສ່ວນນ້ອງເອງມີຊື່ວ່າ ນາງໄພລິນ ວົງພະຈັນ. ນີ້ແມ່ນຫົວຂໍ້ທີ່ຈະມານຳສະເໜີ ມີດັ່ງນີ້. ໜຶ່ງ, ປະຫວັດຄວາມເປັນມາ. ປັດຈຸບັນເສດຖະກິດຍຸກໃໝ່ຕ້ອງປະເຊີນໜ້າກັບຄວາມຜັນປ່ຽນຫຼາຍທາງ, ບໍ່ວ່າຈະເປັນທາງດ້ານເສດຖະກິດ, ສັງຄົມ, ການເມືອງ, ສະພາບແວດລ້ອມ ແລະ ເທັກໂນໂລຊີ ທີ່ມີການປ່ຽນແປງໄປຢ່າງວ່ອງໄວ, ຍາກເກີນທີ່ຈະຄາດເດົາໄດ້, ເຊິ່ງສົ່ງຜົນໃຫ້ການດຳເນີນທຸລະກິດຈຳຕ້ອງມີການປັບປ່ຽນໄປຕາມສະພາບການປ່ຽນແປງ, ແນວທາງການດຳເນີນທຸລະກິດ ລວມໄປເຖິງກົນລະຍຸດຕ່າງໆ ທີ່ນຳໃຊ້ເຂົ້າໃນການດຳເນີນທຸລະກິດ ເພື່ອທີ່ຈະກຽມຄວາມພ້ອມຮັບມືກັບສະຖານະການທີ່ຮຸນແຮງທາງດ້ານສະພາບແວດລ້ອມດັ່ງກ່າວ ມີແນວໂນ້ມການຂະຫຍາຍຕົວຢ່າງຕໍ່ເນື່ອງ ທີ່ມີຜົນຕໍ່ການອຸປະໂພກບໍລິໂພກໃນສິນຄ້າ ແລະ ການບໍລິການ. ໂດຍສະເພາະແມ່ນທຸລະກິດກ່ຽວກັບການບໍລິການ ກໍມຸ່ງເນັ້ນໃຫ້ຄວາມສຳຄັນແກ່ລູກຄ້າ ແລະ ການຕອບສະໜອງຄວາມຕ້ອງການຂອງລູກຄ້າໃຫ້ໄດ້ຄວາມເພິ່ງພໍໃຈສູງສຸດໃນການຮັບບໍລິການທີ່ມີຄຸນນະພາບ. ຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ ແມ່ນສ້າງຕັ້ງຂຶ້ນໃນວັນທີ 9 ເດືອນ 8 2022. ເຈົ້າຂອງຮ້ານມີຊື່ວ່າ ນາງ ວະນິດາ ອາຍຸ 40 ປີ ເປັນຄົນມັກຮັກໃນການຄ້າຂາຍ ເລີຍມີຄວາມຄິດຢາກມີທຸລະກິດເປັນຂອງຕົວເອງ, ເພິ່ນເລີຍສຶກສາຫາຂໍ້ມູນເພື່ອຈະມາເປີດກິດຈະການເປັນຂອງຕົວເອງຂຶ້ນມາ, ເລີຍໄດ້ມາເປີດຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ, ເຊິ່ງພາຍໃນຮ້ານມີພະນັກງານທັງໝົດ 12 ຄົນ, ແບ່ງເປັນ ການເຮັດວຽກຈະແມ່ນແບ່ງເປັນສອງກະ ຄືກະເຊົ້າ ແລະ ກະແລງ. ຈຸດປະສົງທາງດ້ານເນື້ອໃນການສຶກສາຄັ້ງນີ້ ແມ່ນຄວາມເພິ່ງພໍໃຈຕໍ່ສ່ວນປະສົງທາງການຕະຫຼາດຂອງລູກຄ້າທີ່ໃຊ້ບໍລິການຂອງຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ. ຈຸດປະສົງດ້ານປະຊາກອນ, ປະຊາກອນທີ່ໃຊ້ໃນການສຶກສາຄັ້ງນີ້ແມ່ນລູກຄ້າທີ່ເຂົ້າມາໃຊ້ບໍລິການຮ້ານສະດວກຊື້ສະກາຍມາດ. ເຊິ່ງຈະມີລູກຄ້າເຂົ້າມາໃຊ້ບໍລິການຫຼາຍປະເພດ ເຊັ່ນ ປະຊາຊົນທົ່ວໄປ, ພະນັກງານ, ນັກສຶກສາ, ນັກທຸລະກິດ ເປັນຕົ້ນ. ຈຸດປະສົງທາງດ້ານຕົວປ່ຽນ, ຕົວປ່ຽນຕົ້ນໄດ້ແກ່ລູກຄ້າທີ່ມາໃຊ້ບໍລິການຮ້ານສະດວກຊື້ ເຊັ່ນ ປະເພດ, ອາຍຸ, ລະດັບການສຶກສາ, ອາຊີບ, ສະຖານະພາບ, ລາຍໄດ້ສະເລ່ຍຕໍ່ເດືອນ. ຕົວປ່ຽນຕ່ຳໄດ້ແກ່ຄວາມເພິ່ງພໍໃຈຂອງລູກຄ້າທີ່ມາໃຊ້ບໍລິການຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ. ດ້ານຕົວປ່ຽນ ພຶດຕິກຳຂອງລູກຄ້າທີ່ເຂົ້າມາໃຊ້ບໍລິການຮ້ານສະດວກຊື້. ໜຶ່ງ, ທ່ານຮູ້ຈັກຮ້ານສະດວກຊື້ສະກາຍມາດຜ່ານຊ່ອງທາງໃດ? ສອງ, ທ່ານໃຊ້ບໍລິການຕະຫຼອດບໍ່? ສ່ວນໃຫຍ່ທ່ານມາກັບໃຜ? ສາມ, ຊ່ວງເວລາໃດທີ່ທ່ານເຂົ້າມາໃຊ້ບໍລິການຫຼາຍທີ່ສຸດ? ສີ່, ຄ່າໃຊ້ຈ່າຍຕໍ່ຄັ້ງແມ່ນເທົ່າໃດ? ຫ້າ, ເຫດຜົນທີ່ທ່ານເລືອກມາໃຊ້ບໍລິການຮ້ານສະດວກຊື້ແມ່ນຍ້ອນຫຍັງ? ສ່ວນປະສົງທາງການຕະຫຼາດຈະມີເຈັດປັດໄຈດັ່ງນີ້: ປັດໄຈດ້ານການຜະລິດ, ປັດໄຈດ້ານລາຄາ, ປັດໄຈຊ່ອງທາງໃນການຈັດຈຳໜ່າຍ, ປັດໄຈການສົ່ງເສີມການຕະຫຼາດ, ປັດໄຈດ້ານປະຊາກອນ ຫຼື ພະນັກງານ, ປັດໄຈດ້ານຂະບວນການ, ປັດໄຈດ້ານລັກສະນະກາຍະພາບ. ຕໍ່ໄປແມ່ນມອບໃຫ້ນາງໄພລິນເປັນຜູ້ພຣີເຊັນຕໍ່. ໂດຍ ຂໍ້ສາມ ທິດສະດີທີ່ກ່ຽວຂ້ອງ. ໃນການຂຽນບົດໃນຄັ້ງນີ້ ແມ່ນໄດ້ລວບລວມເອົາບັນດາທິດສະດີທີ່ກ່ຽວຂ້ອງມາປະກອບໃສ່ໃນການດຳເນີນການສຶກສາ. ທິດສະດີສ່ວນປະສົມທາງການຕະຫຼາດ, ທິດສະດີການຕັດສິນໃຈ, ທິດສະດີກ່ຽວກັບພຶດຕິກຳຂອງຜູ້ບໍລິໂພກ, ທິດສະດີທີ່ຕ້ອງການ, ທິດສະດີຄວາມຄາດຫວັງຂອງຜູ້ບໍລິໂພກ ແລະ ທິດສະດີຄວາມສະບາຍໃຈ, ຄວາມເພິ່ງພໍໃຈທີ່ໄດ້ຈາກການໃຊ້ສິນຄ້າ ຫຼື ການໃຊ້ບໍລິການທາງຮ້ານຂອງພວກເຮົາ. ໜຶ່ງ, ທິດສະດີການບໍລິການ. ທິດສະດີການບໍລິການເປັນກິດຈະກຳ, ຜົນປະໂຫຍດ ຫຼື ຄວາມເພິ່ງພໍໃຈ ທີ່ສາມາດຕອບສະໜອງຄວາມຕ້ອງການຂອງລູກຄ້າໄດ້ ເຊັ່ນ ນັກສຶກສາ, ພະນັກງານ, ນັກຮຽນ ແລະ ປະຊາຊົນທີ່ອາໄສຢູ່ໃນຂົງເຂດດັ່ງກ່າວ. ການບໍລິການໝາຍເຖິງບຸກຄົນທີ່ປະຕິບັດດ້ວຍການໃຫ້ແກ່ຄົນອື່ນ ເພື່ອຕອບສະໜອງຄວາມຕ້ອງການໃນເລື່ອງຕ່າງໆ ດ້ວຍຄວາມສະດວກສະບາຍ. ານ ມີສີ່ລັກສະນະດັ່ງນີ້ຄື ການສ້າງເພຈຂອງຮ້ານເພື່ອຂາຍສິນຄ້າທາງອອນລາຍ. ສອງ ເລັງເປົ້າໝາຍກຸ່ມລູກຄ້າຂອງພວກເຮົາ. ສາມ ຈັດໂປຣໂມຊັນໃຫ້ມີຄວາມໜ້າສົນໃຈ. ສີ່ ຮ່ວມມືກັບແບຣນອື່ນເພື່ອສ້າງຄວາມໜ້າສົນໃຈ. ສອງ ທິດສະດີການຕັດສິນໃຈ. ທິດສະດີການຕັດສິນໃຈແມ່ນທິດສະດີບັນທັດຖານ, ເປັນທິດສະດີການຕັດສິນໃຈທີ່ມີລັກສະນະໂດຍຄຳນຶງເຖິງແນວທາງການຕັດສິນໃຈວ່າຈະເປັນແນວໃດ ຫຼື ແນວທາງທີ່ດີຂຶ້ນນັ້ນແມ່ນຂຶ້ນກັບການໃຊ້ວິຈາລະນະຍານຂອງແຕ່ລະຄົນ, ເຊິ່ງອາດຈະຄືກັນ ຫຼື ແຕກຕ່າງກັນກໍເປັນໄປໄດ້. ສະນັ້ນ, ການນຳໃຊ້ທິດສະດີການຕັດສິນໃຈບັນຫາໃດກໍຕາມ ຈຶ່ງມີລັກສະນະຂອງບຸກຄົນອື່ນທີ່ມີມາດຕະຖານຄວາມເພິ່ງພໍໃຈທີ່ແຕກຕ່າງກັນ, ອາດເຫັນໄດ້ວ່າບໍ່ເໝາະສົມກໍເປັນໄປໄດ້. ດ້ວຍເຫດນີ້, ການຕັດສິນໃຈໂດຍໃຊ້ທິດສະດີຈຶ່ງມີລັກສະນະພັນລະນາແບບອຸດົມທັດຫຼາຍກວ່າວິເຄາະເຖິງຄຸນນະພາບທີ່ແທ້ຈິງ. ສາມ ທິດສະດີຄວາມຕ້ອງການ. ທິດສະດີຄວາມຕ້ອງການເປັນທິດສະດີລຳດັບຂັ້ນຄວາມຕ້ອງການຂອງມະນຸດ. ມາສໂລໄດ້ຊອກວິທີອະທິບາຍເປັນຫຍັງຄົນເຮົາຈຶ່ງຖືກກົດດັນ ຫຼື ຈູງໃຈດ້ວຍການຕ້ອງການສະເພາະສິ່ງໃດສິ່ງໜຶ່ງ ແລະ ເວລາໃດເວລາໜຶ່ງ. ມາສໂລໄດ້ອີງໃສ່ທິດສະດີທີ່ວ່າຄວາມຕ້ອງການຂອງຄົນເຮົາມີຫ້າລະດັບ ຈາກຕ່ຳໄປຫາສູງ. ທ່ານໄດ້ສົມມຸດຖານວ່າມະນຸດຄົນເຮົາມີຄວາມຕ້ອງການຫ້າຂັ້ນຕອນດັ່ງນີ້ຄື ໜຶ່ງ ຄວາມຕ້ອງການທາງດ້ານກາຍະພາບ, ສອງ ຄວາມຕ້ອງການທາງດ້ານຄວາມປອດໄພ, ສາມ ຄວາມຕ້ອງການທາງດ້ານການຍອມຮັບ ຫຼື ຄວາມຜູກພັນ, ສີ່ ຄວາມຕ້ອງການຍົກຍ້ອງ ແລະ ຫ້າ ຄວາມຕ້ອງການຄວາມສຳເລັດສູງສຸດໃນຊີວິດ. ໂດຍຂໍ້ສີ່ ຂໍມອບໃຫ້ນາງວິໄລສືບຕໍ່. ຂໍ້ສີ່ ວິທີການສຶກສາ ແລະ ການລວບລວມຂໍ້ມູນ. ໃນການສຶກສາການຂຽນບົດຈົບຊັ້ນໃນຄັ້ງນີ້ ແມ່ນໃຊ້ວິທີການພັນລະນາໂດຍອີງໃສ່ການເກັບກຳຂໍ້ມູນຕົວຈິງ ຈາກການສອບຖາມຈາກພາກສ່ວນຂອງພະນັກງານ ແລະ ເວັບໄຊຕ່າງໆ. ກຸ່ມປະຊາກອນ. ປະຊາກອນທີ່ໃຊ້ເຂົ້າໃນການສຶກສາໃນຄັ້ງນີ້ແມ່ນລູກຄ້າທີ່ເຂົ້າມາໃຊ້ບໍລິການຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວຂອງພວກເຮົາ, ເຊິ່ງກຸ່ມລູກຄ້າທີ່ເຂົ້າມາໃຊ້ບໍລິການແມ່ນມີຫຼາຍປະເພດ ເຊັ່ນ ພະນັກງານ, ນັກສຶກສາ, ນັກຮຽນ, ນັກທຸລະກິດ ແລະ ປະຊາຊົນທຸກເພດທຸກໄວ ເປັນຕົ້ນ. ວິທີສຸ່ມກຸ່ມຕົວຢ່າງ. ການກຳນົດຂະໜາດຂອງກຸ່ມຕົວຢ່າງແມ່ນໄດ້ສຸ່ມເອົາລູກຄ້າທີ່ມາໃຊ້ບໍລິການຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ ໂດຍນຳໃຊ້ສູດຊອກຫາກຸ່ມຕົວຢ່າງຂອງມໍແກນ ໂດຍນຳເອົາຄ່າສັດສ່ວນຂອງປະຊາກອນເທົ່າກັບ 0.30 ໂດຍນຳໃຊ້ສູດບໍ່ຮູ້ຈຳນວນຂອງປະຊາກອນ ໂດຍມີລະດັບຄວາມເຊື່ອໝັ້ນ 95 ເປີເຊັນ ມີສູດດັ່ງນີ້ N ເທົ່າກັບ Z ກຳລັງສອງ ຄູນ B ຄູນໜຶ່ງລົບ B ຫານ E ກຳລັງສອງ ຫຼື M ເທົ່າກັບ B ຄູນໜຶ່ງລົບ B ຄູນ Z ກຳລັງສອງ ຫານ E ກຳລັງສອງ. N ແມ່ນຂະໜາດຂອງກຸ່ມຕົວຢ່າງ, P ແມ່ນອັດຕາທີ່ຕ້ອງການເລືອກປະຊາຊົນທັງໝົດ, Z ແມ່ນລະດັບຄວາມເຊື່ອໝັ້ນ, E ແມ່ນຄວາມຄາດເຄື່ອນທີ່ຍອມໃຫ້ເກີດຂຶ້ນ ມີຄ່າເທົ່າກັບ 0.05 ເຊິ່ງສາມາດຄິດໄລ່ໄດ້ດັ່ງນີ້. ການສຸ່ມກຸ່ມຕົວຢ່າງໃນການສຶກສາໃນຄັ້ງນີ້ ແມ່ນໃຊ້ວິທີການສຸ່ມຕົວຢ່າງແບບບັງເອີນ ຈາກກຸ່ມປະຊາກອນທີ່ມານຳໃຊ້ບໍລິການຮ້ານສະດວກຊື້ສະກາຍມາດ ສາຂາບ້ານຜາຂາວ. ຂໍ້ຫ້າ ການວິເຄາະຂໍ້ມູນ. ການວິເຄາະຄັ້ງນີ້ໄດ້ໃຊ້ວິທີການກວດກາ ໄດ້ວິທີການກວດສອບຂໍ້ມູນທີ່ໄດ້ຈາກການເກັບລວບລວມແບບສອບຖາມ ແລະ ນຳຂໍ້ມູນທີ່ໄດ້ມາວິເຄາະດ້ວຍວິທີທາງສະຖິຕິ ໂດຍໃຊ້ວິທີປະມວນຜົນສະຖິຕິທີ່ໃຊ້ໃນການວິເຄາະຂໍ້ມູນ. ນັກສຶກສາທີ່ໃຊ້ສະຖິຕິເພື່ອວິເຄາະໃຫ້ສອດຄ່ອງກັບລັກສະນະຂອງຂໍ້ມູນ ແລະ ຄຳຕອບຂອງຈຸດປະສົງດັ່ງຕໍ່ໄປນີ້. ພາກທີໜຶ່ງ ຂໍ້ມູນທົ່ວໄປຂອງແບບສອບຖາມ ໃຊ້ສະຖິຕິແບບພັນລະນາ. ພາກທີສອງ ຂໍ້ມູນກ່ຽວກັບພຶດຕິກຳຂອງລູກຄ້າທີ່ມາໃຊ້ບໍລິການ. ພາກສ່ວນທີສາມ ແມ່ນລະດັບຄວາມເພິ່ງພໍໃຈຂອງລູກຄ້າທີ່ມາໃຊ້ບໍລິການ. ຂໍ້ຫົກ ໄລຍະເວລາຂອງການສຶກສາ. ໄລຍະເວລາຂອງການສຶກສາບົດໃນຄັ້ງນີ້ແມ່ນໃຊ້ເວລາປະມານ 2 ຫາ 3 ອາທິດ. ເຊິ່ງມີອາຈານເປັນທີ່ປຶກສາແນະນຳແຕ່ລະບົດຢ່າງຖີ່ຖ້ວນ ແລະ ໄດ້ລົງມືເຮັດຕາມຂັ້ນຕອນທີ່ອາຈານໄດ້